ທ່ານຜູ້ຊົມທີ່ເຄົາລົບ, ໃນມື້ນີ້ 12 ພຶດສະພາ 2026 ກົມທໍລະນີສາດບໍ່ແຮ່ ກະຊວງອຸດສາຫະກຳ ແລະ ການຄ້າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮ່ວມກັບສະມາຄົມອຸດສາຫະກຳເກືອອະເນກອະນົງຄະທາດ ສາທາລະນະລັດ ປະຊາຊົນຈີນ ຈັດກອງປະຊຸມສຳມະນາສາກົນ ແລກປ່ຽນບົດຮຽນກ່ຽວກັບການຄຸ້ມຄອງ ແລະ ມາດຕະການຫຼຸດຜ່ອນຜົນກະທົບຕໍ່ສິ່ງແວດລ້ອມ ໂຄງການຂຸດຄົ້ນເກືອແຮ່ໂປຕັສ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກອງປະຊຸມຈັດຂຶ້ນໂດຍການເປັນປະທານຮ່ວມຂອງທ່ານ ບຸນຍົງ ສີດາວົງ ຫົວໜ້າກົມທໍລະນີສາດບໍ່ແຮ່ ກະຊວງອຸດສາຫະກຳ ແລະ ການຄ້າ ແລະ ທ່ານ ຫວາງ ສຽວເຟິງ ປະທານສະມາຄົມອຸດສາຫະກຳເກືອອະນົງຄະທາດແຫ່ງປະເທດຈີນ, ທ່ານ ຫານ ເຢ ເລຂານຸການເອກປະຈຳຫ້ອງການເສດຖະກິດການຄ້າ ສະຖານທູດຈີນປະຈຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ບຸນຍົງ ສີດາວົງ ມີຄຳເຫັນວ່າ ກອງປະຊຸມໃນຄັ້ງນີ້ບໍ່ພຽງແຕ່ເປັນການປຶກສາຫາລືທາງດ້ານເຕັກນິກເທົ່ານັ້ນ, ແຕ່ຍັງເປັນການຢືນຢັນເຖິງຄວາມໝາຍໝັ້ນອັນແຮງກ້າໃນການເປັນຄູ່ຮ່ວມຊະຕາກຳລາວ-ຈີນ, ໂດຍສະເພາະແມ່ນການຜັນຂະຫຍາຍການຮ່ວມມືດ້ານເສດຖະກິດ, ການຄ້າ ແລະ ການລົງທຶນ ໃນຂະແໜງອຸດສາຫະກຳບໍ່ແຮ່ ໃຫ້ກ້າວສູ່ລວງເລິກ ແລະ ມີຄຸນນະພາບສູງກວ່າເກົ່າ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຊັບພະຍາກອນແຮ່ເກືອກາລີ ຫຼື ແຮ່ເກືອໂປຕັສທີ່ອຸດົມສົມບູນ, ເປັນໜຶ່ງໃນແຫຼ່ງສຳຄັນຂອງພາກພື້ນ. ໃນຂະນະດຽວກັນ, ສາທາລະນະລັດ ປະຊາຊົນຈີນ ກໍແມ່ນປະເທດທີ່ມີຄວາມກ້າວໜ້າທາງດ້ານເຕັກໂນໂລຊີ, ມີປະສົບການສູງໃນການຄຸ້ມຄອງບໍ່ແຮ່ ແລະ ເປັນຕະຫຼາດທີ່ມີຄວາມຕ້ອງການຝຸ່ນໂປຕັສຂະໜາດໃຫຍ່. ການຮ່ວມມືລະຫວ່າງສອງຊາດລາວ-ຈີນ ແມ່ນການປະສົມປະສານລະຫວ່າງທ່າແຮງດ້ານຊັບພະຍາກອນຂອງລາວ ແລະ ທ່າແຮງທາງດ້ານເຕັກໂນໂລຊີ, ທຶນຮອນຂອງຈີນ. ໂດຍໃນໄລຍະໃໝ່ນີ້ ຈຳເປັນຕ້ອງຍົກລະດັບການເຂົ້າຮ່ວມ ຫຼືວ່າການຮ່ວມມືຂຶ້ນຕື່ມ, ເຊິ່ງເນັ້ນໃສ່ສາມເສົາຄ້ຳຫຼັກ ກໍຄື ການສຳຫຼວດ ແລະ ການພັດທະນາດ້ວຍເຕັກໂນໂລຊີທັນສະໄໝ. ພວກເຮົາຕ້ອງຮ່ວມກັນນຳໃຊ້ວິທະຍາສາດທີ່ກ້າວໜ້າ ເພື່ອລົງເລິກການສຳຫຼວດຂໍ້ມູນທໍລະນີສາດໃຫ້ຊັດເຈນ, ຮັບປະກັນການນຳໃຊ້ຊັບພະຍາກອນໃຫ້ໄດ້ປະໂຫຍດສູງສຸດ ແລະ ຍາວນານ. ການສ້າງຮູບແບບນິເວດວິທະຍາໃໝ່, ສິ່ງນີ້ໝາຍເຖິງການພັດທະນາທີ່ບໍ່ແມ່ນພຽງແຕ່ການຂຸດຄົ້ນແລ້ວສົ່ງອອກ, ແຕ່ແມ່ນການສ້າງລະບົບຄົບວົງຈອນ ແຕກຕ່າງການຂຸດຄົ້ນ, ຕັ້ງແຕ່ການຂຸດຄົ້ນທີ່ເປັນມິດກັບສິ່ງແວດລ້ອມ, ການປຸງແຕ່ງທີ່ມີມາດຕະຖານສູງ, ຈົນເຖິງການສ້າງຕ່ອງໂສ້ຜະລິດເປັນຝຸ່ນໂປຕັສທີ່ເຂັ້ມແຂງ ເພື່ອຮັບໃຊ້ການກະສິກຳຂອງທັງສອງຊາດ ແລະ ສົ່ງອອກສູ່ຕະຫຼາດສາກົນ, ພ້ອມທັງການພັດທະນາແບບຍືນຍົງ ແລະ ມີສ່ວນຮ່ວມ. ການຮ່ວມມືລາວ-ຈີນຕ້ອງຕິດພັນກັບການຮັກສາສິ່ງແວດລ້ອມ ແລະ ພັດທະນາຊີວິດການເປັນຢູ່ຂອງຊຸມຊົນອ້ອມຂ້າງ, ເຮັດໃຫ້ໂຄງການບໍ່ແຮ່ກາຍເປັນຕົວແບບຂອງການພັດທະນາທີ່ຍືນຍົງ.